ທຣຳຈະບໍ່ເອົາໂຕນີ້ກໍບໍ່ໄດ້. ດັ່ງນັ້ນ ທຣຳຢ້ານເສຍຄະແນນສຽງ. ແມ່ນຍາລຸງໂພ ແມ່ນເດີ ຍາລຸງໂພເວົ້າຖືກເດີ. ອັນນີ້ຝຣັ່ງແກວໃນຝຣັ່ງເສດນະ ຄົນລາວໃນຝຣັ່ງເສດກໍຊິຮູ້ແຫຼະເນາະ. ຮູບກໍອອກ ວິດີໂອກໍໂຊໄປ ເຫັນໝົດແລ້ວເນາະ ຈະບໍ່ເວົ້າຄືນອີກເດີ. ເອົາລະ ບາດນີ້ ເລື່ອງທີ່ວ່າ ໃນຕອນນີ້ ອີຣານຕິດຕໍ່ຫາເຢຍລະມັນ ຕິດຕໍ່ຫາຝຣັ່ງເສດ ຢາກໃຫ້ຢັບຢັ້ງໂດນັລ ທຣຳໄວ້. ແຕ່ວ່າມັກຣົງບໍ່ມີອຳນາດຢັບຢັ້ງນາຕານຍາຮູ ເພາະວ່າຝຣັ່ງເສດຕໍ່ຕ້ານອິດສະຣາແອນ ຕໍ່ຕ້ານອາເມລິກາໃນຕອນນີ້. ດັ່ງນັ້ນ ຈະຢັບຢັ້ງນາຕານຍາຮູ ຢັບຢັ້ງອິດສະຣາແອນບໍ່ໄດ້. ຝຣັ່ງບໍ່ມີນ້ຳໜັກ ເຢຍລະມັນກໍບໍ່ມີນ້ຳໜັກ. ດຽວນີ້ເຂົາປ່ອຍໄປແລ້ວ ເອົາຄືນບໍ່ໄດ້ແລ້ວ. ເວັ້ນເສຍແຕ່ໂດນັລ ທຣຳຕັດສິນໃຈນາທີສຸດທ້າຍ. ແຕ່ວ່າມັນຊ້າໄປແລ້ວ. ອີຣານບອກຈັ່ງໃດ? ດັກ ຂໍໂທດເດີ ຂ້ອຍຄິດວ່າເຈົ້າເວົ້າຫຼາຍເທື່ອຫຼາຍທີນະ ເຈົ້າມາກໍ່ກວນຄວາມສະຫງົບນີ້ ຂໍໂທດເດີ ຂ້ອຍຈະບລັອກໄວ້ເດີ ນະ. ເຕືອນ 10 ສະກົງເດີ ເຈົ້າກໍ່ກວນໃນການເວົ້າເນາະ ໃຫ້ 10 ສະກົງ ແບນ 10 ສະກົງເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າ ໃນເມື່ອວ່າປະເທດຈີນ ປະເທດຣັດເຊຍ ຢາກຊ່ອຍອີຣານ ແຕ່ວ່າອາເມລິກາ ເຂົາບໍ່ເອົາໄວ້ແລ້ວ. ໂດນັລ ທຣຳປະກາດແລ້ວວ່າ ແມ່ນ ຊະຕາຂາດແນ່ນອນ ບັກໜວດຍາວ ກາຍເປັນລີເບຍ ກາຍເປັນອີຣັກ ກາຍເປັນຊາອຸດີ ກາຍເປັນຊີເຣຍແລ້ວ. ຖືກຕ້ອງ. ຕໍ່ໄປເບີມາ ກຳໂບເດຍ ອາດຈະເກີດຂຶ້ນ ມັນຈະເກີດຂຶ້ນ. ເຂົາບໍ່ໃຊ້ນິວເຄລຍດອກ ຖ້າວ່າອີຣານບໍ່ໃຊ້ນິວເຄລຍ. ເຂົາໃຊ້ລະບົບອາວຸດທຳມະດານີ້ກໍຢູ່ບໍ່ໄດ້ແລ້ວ ຢູ່ບໍ່ໄດ້ແລ້ວ. ເຂົາຢູ່ບໍ່ໄດ້ແລ້ວເດີ. ດັ່ງນັ້ນພີ່ນ້ອງ ເລື່ອງທີ່ວ່າ ມະຫາອຳນາດໃນຕອນນີ້ ມະຫາອຳນາດໃນຕອນນີ້ນັ້ນ ກຳລັງເຮັດໜ້າທີ່ ກຳລັງຈັດການກັບຣັດເຊຍ ກຳລັງຈັດການກັບອີຣານ. ຣັດເຊຍກັບອີຣານນີ້ ມັນຜູກພັນກັນ ແຕ່ຣັດເຊຍຢາກຍື່ນມືເຂົ້າມາເປັນໂຕກາງ. ໂດນັລ ທຣຳຕອບປູຕິນວ່າຈັ່ງໃດ? ໃຫ້ເຈົ້າກັບຄືນໄປແກ້ກັບຢູເຄຣນສາກ່ອນ ຈັ່ງມາເວົ້າ. ມືເປື້ອນໆຂອງເຈົ້າຢ່າຊິສອດມາ. ໂດນັລ ທຣຳບອກໃຫ້ປູຕິນ ຂາດສະບັ້ນກັນໄປແລ້ວ ຂາດສະບັ້ນກັນໄປແລ້ວ ໂດນັລ ທຣຳກັບປູຕິນ ບໍ່ໄວ້ໃຈກັນແລ້ວ ບໍ່ແມ່ນສະຫາຍແລ້ວຕອນນີ້. ໂດນັລ ທຣຳເວົ້າຈັ່ງຊັ້ນ ປູຕິນກໍໝົດທາງ. ດັ່ງນັ້ນ ນາຍປູຕິນໄປຍາກເດ້. ຢາກໃຫ້ຄົນໄທຄົນລາວເຂົ້າມາຟັງລາຍການຂອງອ້າຍຫຼາຍໆເດີ ເຮັດໃຫ້ຄົນລາວຄົນໄທ ແລະ ທົ່ວຮູ້ໂສມໜ້າອັນແທ້ຈິງຂອງລາວແດງພ້ອມນັກຄອມມິວນິດ. ແມ່ນຢູ່ເຊີ. ແຕ່ວ່າເຂົາເຈົ້າອາດຈະບໍ່ເຂົ້າໃຈເດ້ ເຂົາເຈົ້າອາດຈະຍັງຫ່າງໄກໃນຄວາມຄິດ. ເຂົາເຈົ້າບໍ່ຮູ້ຈັກເລ່ຫຼ່ຽມຂອງພວກນີ້ໃດ໋. ເຂົາເຈົ້າຢາກຟັງຂ່າວຂະເໝນ. ສະບາຍດີ ທ່ານບຸດສະດີ. ເຂົາເຈົ້າຢາກໃຫ້ຍຸຍົງຄົນໄທຕີກັບຂະເໝນ. ເຂົາເຈົ້າຢາກໃຫ້ຍຸຍົງຂະເໝນຕີກັບຄົນໄທ. ແຕ່ລຸງບໍ່ກ່ຽວ. ເຈົ້າຢາກຕີກໍຕີກັນໄປໂລດ. ເຈົ້າຢາກຍາດແດນກໍຍາດກັນໄປໂລດ. ເຈົ້າຢາກເຮັດສົງຄາມ ເຈົ້າກໍເຮັດໄປໂລດ. ລຸງຮູ້ວ່າມັນເກີດຫຍັງຂຶ້ນ. ພັກການເມືອງໜຶ່ງໄປເຂົ້າຂ້າງຂະເໝນ ແລ້ວກໍເອົາເລື່ອງລັດຖະບານເທົ່ານັ້ນແຫຼະ ຈະລົ້ມລັດຖະບານ. ແຕ່ປາກົດວ່າພັກການເມືອງນັ້ນລາອອກຈາກການເປັນຮ່ວມລັດຖະບານໄປແລ້ວ. ແມ່ນແລ້ວ ມີຄົນອີສານກໍເລີ່ມເຂົ້າໃຈຫຼາຍຂຶ້ນຢູ່ ທ່ານເຄຊີ ເລີ່ມເຂົ້າໃຈຫຼາຍ. ທີ່ເຂົ້າມາຟັງນີ້ກໍຄົນອີສານມີເຍອະ ມີເຍອະ. ແຕ່ວ່າເຂົາຍັງບໍ່ທັນເຂົ້າໃຈວ່າປະໂຫຍດຂອງເຂົາຢູ່ໃສໃດ໋. ປະໂຫຍດຂອງຄົນອີສານນີ້ນະ ຂ້າພະເຈົ້າເຄີຍໄດ້ເວົ້າແລ້ວນະ ວ່າຖ້າປະເທດລາວເປັນປະຊາທິປະໄຕ ຄົນອີສານໄປມາຫາສູ່ໄດ້ສະບາຍ. ຖ້າວ່າຂ້າພະເຈົ້າໄດ້ກັບຄືນເມືອງລາວຄັ້ງນີ້ ຄົນອີສານນີ້ນະ ຈະໄດ້ສັນຊາດລາວໂອໂຕມາຕິກ. ຜູ້ໃດຢາກມາຢູ່ປະເທດລາວ ເຊັນໜັງສືຄ້ຳປະກັນ, ກວດສອບແລ້ວບໍ່ມີຄະດີອາຍາ, ກວດສອບແລ້ວບໍ່ມີບັນຫາຫຍັງ, ເປັນຄົນຊື່ສັດສຸດຈະລິດ, ເປັນຄົນທຸກຄົນຍາກບໍ່ກ່ຽວ, ເປັນປະຊາຊົນລາວໄດ້ 100% ໃຫ້ເຣຊິເດັນ ໃຫ້ສັນຊາດ, 3 ປີຕໍ່ມາໃຫ້ສັນຊາດ. ຜູ້ໃດຢາກມາຢູ່ລາວນີ້ ແລ້ວສາມາດທຳມາຫາກິນ, ສາມາດຊື້ຕຶກ ຊື້ບ້ານ ຊື້ເຮືອນ ຊື້ດິນ ຊື້ດອນໄດ້ເບິດ ສຳລັບຄົນອີສານ. ສຳລັບຄົນໄທນັ້ນກໍມາຢູ່ໄດ້ຄືກັນ, ແຕ່ວ່າຕ້ອງເປັນເຣຊິເດັນກ່ອນ. ນັ້ນແຫຼະ ເລື່ອງວີຊານັ້ນບໍ່ໄດ້ເຊັນ, ຟຣີໂລດ, ໃຫ້ຟຣີເລີຍ. ດັ່ງນັ້ນ ໃນເມື່ອເຂົາເຫັນຜົນປະໂຫຍດນີ້ແລ້ວ ເຂົາຈັ່ງຊິຮູ້ຈັກວ່າ ໂອ້ ມັນມີປະໂຫຍດຂອງເຮົາໄດ໋ນີ້ນະ. ແທນທີ່ຈະຢູ່ປະເທດໄທບໍ່ມີດິນ, ໄປຢູ່ປະເທດລາວພັດມີດິນຊື້ໄດ້, ໄປຢູ່ນຳພີ່ນຳນ້ອງກໍໄດ້, ປັນໃຫ້ກັນເຮັດກໍໄດ້. ດີບໍ່ດີ ອາດຈະຈັດດິນຫ່າງໄກໃຫ້ອີກ. ຖ້າຈະໄປຢູ່ເປັນອີກແລ້ວນີ້ ຈັດດິນຫ່າງໄກໃຫ້ອີກ. ແລ້ວລຸງແຍກຍັງໄງລະຫວ່າງຄົນອີສານກັບຄົນໄທ? ໂອ້ຍ ງ່າຍໆ ງ່າຍໆເລີຍນະ. ຟັງແຕ່ນາມສະກຸນກໍຮູ້, ເບິ່ງແຕ່ໜ້າກໍຮູ້. ຊິເປັນເຈັກ ຊິເປັນຫຍັງກໍຕາມ ຮູ້ໂລດ. ລຸງຊ່ຽວຊານດ້ານຄົນອີສານ, ເພາະວ່າລຸງເກີດເປັນຄົນອີສານກັບຄົນລາວນຳກັນ. ລຸງຄິດວ່າຮູ້ຄັກ, ຮູ້ຄັກ, ງ່າຍ. ດັ່ງລຸງຢູ່ໃນຕ່າງປະເທດນີ້ ຜູ້ໃດເປັນອີຕາລຽນລຸງກໍຮູ້, ຜູ້ໃດເປັນກຣີກລຸງກໍຮູ້, ຜູ້ໃດເປັນອາເມລິກາລຸງກໍຮູ້, ຜູ້ໃດເປັນການາດາລຸງກໍຮູ້ອີກຢູ່ໃນນີ້, ຜູ້ໃດເປັນຝຣັ່ງລຸງກໍຮູ້ອີກພຸ້ນນະ. ແມ່ນບໍ່ລະ? ອັນນີ້ແຫຼະ ລຸງຮູ້ໄດ້ຈັ່ງໃດບໍ? ງ່າຍ. ພາສາເວົ້າ, ບ້ານເກີດເມືອງນອນ, ເຈົ້າເກີດຢູ່ໃສ? ແລ້ວເບິ່ງກໍຮູ້ໂລດ. ຄົນຈີນເກີດຢູ່ສະກົນນະຄອນກໍຮູ້, ແກວເກີດຢູ່ສະກົນນະຄອນກໍຮູ້, ຮູ້ເບິດ. ເຈົ້າຊິເກີດຢູ່ໃສກໍຕາມ ຮູ້ຈັກ. ໄປສືບເຊື້ອສືບນາມສະກຸນ ບ້ານເກີດເມືອງນອນຂອງເຈົ້າ, ຂ້ອຍບິນໄປໂລດ. ກ່ອນຂ້ອຍຊິຮັບຄົນຫັ້ນນະ, ຮັບຄົນໄປຢູ່ເມືອງລາວນະ, ຂ້ອຍຕ້ອງມາເບິ່ງບ້ານເຈົ້າຢູ່ໃສ, ເຈົ້າເປັນໃຜ, ເຊື້ອຕະກຸນເຈົ້າມາແຕ່ໃສ, ນາມສະກຸນເຈົ້າແມ່ນຫຍັງເດີ. ບໍ່ແມ່ນຮັບງ່າຍໆໃດ໋. ນີ້ແຫຼະ ໃຫ້ເຂົ້າໃຈ ມັນງ່າຍເດີ. ດັ່ງນັ້ນ ຄົນອີສານ ຄົນໄທ ຖ້າຮູ້ຈັກວ່າຖ້າລາວໄດ້ປະຊາທິປະໄຕມື້ໃດ, ສະບາຍດີແກ້ວເມກ, ແລ້ວຈະເໝືອນເດີມ, ສາສະໜາກໍດຽວກັນ, ອັນພວກນາມສະກຸນດຽວກັນກໍບໍ່ໄດ້ອຶດ. ສ່ວນເຈັກມາໃສ່ນາມສະກຸນລາວ ໃສ່ນາມສະກຸນອີສານ ມັນກໍເປັນເຈັກຢູ່ຄືເກົ່າ. ເຂົ້າໃຈບໍ່? ແກວມາໃສ່ນາມສະກຸນໄທກໍເປັນເຈັກເປັນແກວຢູ່ຄືເກົ່າ. ເຮົາຕ້ອງຮູ້ໄດ໋. ດັ່ງນັ້ນ privilege ຕ້ອງແມ່ນຄົນແກ້ວເອົາຢູ່ບໍ່? ເອົາຢູ່ ຫາກແຕ່ວ່າມີເງື່ອນໄຂໄດ໋. ຄົນແກ້ວເອົາບໍ່? ເອົາ ມີເງື່ອນໄຂ ແບບການາດາ ແບບອາເມລິກາ ມີເງື່ອນໄຂ. ນີ້ແຫຼະ ອັນນີ້ແຫຼະ ກຳລັງຂອງເຮົາໃນອະນາຄົດນັ້ນນະ. ບໍ່ແມ່ນວ່າ ໂອ້ຍ ລາວນີ້ຕ້ອງໄປເປັນໄທຈັ່ງຊິໄດ້, ບໍ່ແມ່ນ. ລາວເປັນລາວ ແຕ່ເປີດປະຕູໃຫ້ຄົນອີສານກວ້າງຂຶ້ນ. ເນ ຖ້າໄດ້ບ້ານໄດ້ເມືອງ ລຸງຍັງມີຊີວິດ, ອັນນີ້ແມ່ນເປົ້າໝາຍໃຫຍ່. ແກ້ວເສລີເອົາບໍ່? ເອົາ ແຕ່ຕ້ອງກວດປະຫວັດຄືນຫຼັງ, ຕ້ອງກວດເບິດ, ຕ້ອງສາບານອີກ, ຕ້ອງເຊັນສັນຍາອີກໄດ໋ ຄືແບບການາດາ ແບບອາເມລິການີ້. ອາເມລິກາເຂົາເຊັນສັນຍາກ່ອນຈະເຂົ້າ, ຜູ້ໃດຈື່ບໍ່? ເປັນຫຍັງ? MOI ແມ່ນບໍ່? ແມ່ນຫຍັງອັນ immigration ນັ້ນນະ, ກົດໝາຍ immigration ເກົ້າຂໍ້ ເຈົ້າເຊັນ. ແລ້ວພວກທີ່ເຂົາໄລ່ກັບບ້ານດຽວນີ້ກໍເຈົ້າເຊັນເກົ້າຂໍ້ນະ. ກັບຄືນໄປເບິ່ງເກົ້າຂໍ້ເບິ່ງ. ໜຶ່ງ ຮ່ວມມືກັບຄອມມິວນິດ ແມ່ນບໍ່? ເຫັນບໍ່? ທໍລະຍົດຕໍ່ອາເມລິກາ ເຫັນບໍ່? ແນວນັ້ນແຫຼະ ບໍ່ກໍ່ຄະດີອາຍາ, ບໍ່ສ້າງຄວາມຫຍຸ້ງຍາກລຳບາກໃຫ້ອາເມລິກາ. ແຕ່ວ່າລືມ. ສະບາຍດີ ວັນທິງທູໂນ. ປານນັ້ນຍັງໄປລ້ຽງໄກ່ຕີໃນອາເມລິກາ, ຫຼິ້ນການພະນັນ, ເຂົາກໍຈັບບາດນີ້ນະ. ອີຕາທຳຈັບ ເຮັດຟາມໄກ່ຕີ, ຫຼິ້ນການພະນັນ. ເຂົາຈັບ. ຄົນລາວຜິດເດ້ຫັ້ນນະ. ພວກນີ້ກໍອາດຈະໄດ້ສົ່ງກັບລາວບໍ່ຈັກແຫຼະເດີ. ໃຫ້ລະວັງໄດ໋ພີ່ນ້ອງເອີຍ, ເຂົາຈັບໄດ໋. ຫຼິ້ນການພະນັນ, ຕັ້ງກາສິໂນເຖື່ອນ, ຕັ້ງຫວຍເຖື່ອນ, ແມ່ນເບິດ, ຄະດີອາຍາເບິດພີ່ນ້ອງ. ຂໍເຕືອນສະຕິຄົນລາວ, ເຕືອນສະຕິຄົນລາວ. ຕັ້ງຫວຍໝາກຟຸດບອນເຖື່ອນ, ຈັບເບິດແຫຼະພວກນີ້ນະພີ່ນ້ອງ. ຕິດຄະດີ. ແມ່ນບໍ່? ແມ່ນບໍ່ ນ້ອງຈັນທະວີ? ລ້ຽງໄກ່ຕີ, ເຮັດການພະນັນ ກໍເປັນເລື່ອງເບິດ, ຕິດຄະດີເບິດ. ດຽວນີ້ເຂົາກວາດລ້າງ, ອີຕາທຳລາວຊິຄລີນອາເມລິກາ. ຈັກລາວຊິເຮັດສຳເລັດຫຼືບໍ່ສຳເລັດ. ຖ້າລາວຍັງເຮັດຕໍ່ໄປແມ່ນເສັດ. ເຫັນບໍ່? ເສັດ. ຜູ້ໃດຢາກເຮັດເລື່ອງແນວບໍ່ຖືກຕ້ອງຫັ້ນນະ, ແມ່ນແຫຼະ. ເປັນຫຍັງມັນຈະເປັນຈັ່ງຊັ້ນ? ເພາະວ່າຝຣັ່ງເສດມັນຫາກິນຍາກ, ຂ້າພະເຈົ້າເຂົ້າໃຈ. ຄັນຄົນບໍ່ມີຄວາມຮູ້ຄວາມຫຼັກ, ບໍ່ມີວິຊາອາຊີບນີ້ຍາກໄດ໋, ຢູ່ເມືອງຝຣັ່ງໄດ໋. ຍາກ, ມັນຍາກເດີ. ດັ່ງນັ້ນ ເຂົາເຈົ້າຈຶ່ງຢາກເມືອຢູ່ລາວ. ດັ່ງນັ້ນ ພວກລາວນອກນີ້ນະ ຖ້າຫາກິນແບບສຸດຈະລິດນັ້ນນະ ມັນກໍຈະບໍ່ມີບັນຫາ. ແຕ່ພວກມີບັນຫາແຕ່ກ່ອນໆ ແລ້ວເຂົາຍັງຟື້ນຂຶ້ນມາໄດ໋. ລຸງກໍບອກແລ້ວເດ້ ເຫັນບໍ່ ສະໄໝນັ້ນລຸງບອກວ່າ ໃຫ້ພວກເຈົ້າເສີຍໆ ເລື່ອງບ້ານເມືອງນີ້ນະ. ຖ້າລວມຕົວກັນປ່ຽນປະເທດລາວເປັນປະຊາທິປະໄຕ ພວກເຈົ້າກໍຊິເມືອຢູ່ງ່າຍ. ບາງຄົນ ໂອ້ຍ ເຂົາບໍ່ສົນດອກນຳປະເທດລາວຫັ້ນ ວ່າຊັ້ນ. ພວກເວົ້າແບບນັ້ນຫັ້ນ ຕອນນີ້ມີບັນຫາແລ້ວ. ມີບັນຫາແນວໃດ? ມີບັນຫາໄປຜິດກົດໝາຍ. ເພິ່ນບໍ່ສົນໃຈນຳສັນຊາດ. ເພິ່ນແຕ່ເອົາ ເຂົາອະນຸຍາດໃຫ້ຢູ່ຖາວອນ ແຕ່ວ່າບໍ່ແມ່ນຊາດອາເມລິກາ, ຍັງເປັນຊາດລາວຢູ່. ເພິ່ນບໍ່ສົນ, ເພິ່ນບໍ່ໃຫ້ຄວາມສຳຄັນ, ບໍ່ສົນໃຈເລື່ອງບ້ານເລື່ອງເມືອງ, ບໍ່ສົນໃຈເລື່ອງຊາດໂຕເອງ, ບໍ່ໃຫ້ຄວາມສຳຄັນ. ສຸດທ້າຍແລ້ວເຂົາບໍ່ຮັກບໍ່ແພງ. ຄຳເວົ້າຂອງຂ້າພະເຈົ້າ 3 ປີຄືນຫຼັງມາໄລ່ຄືນເດີ. ເມື່ອໃດເຂົາບໍ່ຮັກບໍ່ແພງເຈົ້າ, ເມື່ອໃດເຂົາຈຳແນກເຊື້ອຊາດເຈົ້າ, ເຂົາຊິໄລ່ເຈົ້າກັບບ້ານ. ຂ້າພະເຈົ້າເວົ້າມາ 3 ປີແລ້ວ. ໃຫ້ໄປກວດຄືນເດີ.